ສະບາຍດີທຸກຄົນ, ມື້ນີ້ເຮົາພາມາເບິ່ງຕົ້ນໝາກມ່ວງແຟນຊີເນາະ ທີ່ເຮົາສຽບຍອດໄວ້ແລ້ວ. ອັນນີ້ກໍຄືມີຄົນສັ່ງຫຼາຍ, ປີນີ້ເຮົາຍັງບໍ່ທັນເຮັດນະເຂົາເຈົ້າ. ນີ້ ອອກຍອດງາມໆ. ໂຕນີ້ມີຢູ່ສີ່ສາຍພັນທີ່ເຮົາສຽບຍອດໄວ້. ລູກຄ້າເພິ່ນກໍສັ່ງຈອງຫຼາຍຄົນ. ໂຕນີ້ມີຢູ່ສີ່ສາຍພັນ, ມີຢູ່ນ້ຳດອກໄມ້ສີທອງ, ຂຽວສະເຫວີຍສາມລະດູ, ໝາກມ່ວງໂລ ຫຼືວ່າໝາກມ່ວງແດງຈັກກະພັດຫັ້ນແຫຼະ, ສຽບຍອດໄວ້. ນີ້ ມື້ທີ່ເຮົາສຽບວັນທີ 5 ເດືອນ 5 ປີ 2026, ມື້ນີ້ກໍວັນທີ 24 ເດືອນ 5 ປີ 2026 ຍັງບໍ່ທັນຮອດເດືອນຊ້ຳເດ້, ແຕ່ວ່າມັນຕິດແລ້ວ ເຮົາກໍຄວ້າຖົງໄດ້. ປົກກະຕິມັນຈະ 30 ວັນຈຶ່ງຄວ້າຖົງໄດ້, ແຕ່ວ່າອັນນີ້ມັນຕິດແລ້ວ ເຮົາກໍສາມາດຄວ້າໄດ້. ນີ້ ໂຕນີ້ຍັງບໍ່ທັນປົ່ງຍອດປານໃດ ກໍຖືວ່າຕິດແລ້ວ. ຖ້າວ່າມັນບໍ່ຕິດ ຍອດມັນຈະຫ່ຽວຕາຍ. ນີ້ ໂຕນີ້ຕິດແຂງແຮງດີ. ໂຕນີ້ມ່ວງໂລ ຫຼືວ່າແດງຈັກກະພັດ, ອັນນີ້ຂຽວສະເຫວີຍ, ໂຕນີ້ນ້ຳດອກໄມ້ສີທອງ, ໂຕນີ້ສາມລະດູ. ມັນຕໍນ້ອຍເນາະ ກໍເລີຍໄດ້ສຽບໜ້ອຍ. ຄັນວ່າຕໍໃຫຍ່ກວ່ານີ້ ເຮົາຈະໃສ່ປະມານຫ້າ ຫົກ ເຈັດສາຍພັນກໍໄດ້, ແຕ່ວ່າໂຕນີ້ມັນຕໍນ້ອຍ, ຕໍນ້ອຍກໍເລີຍໄດ້ໜ້ອຍສາຍພັນ, ສີ່ສາຍພັນກໍຖືວ່າໂອເຄແລ້ວເນາະ. ນີ້ ປົ່ງຍອດງາມໆ. ອັນນີ້ເຮົາມາລ້ຽງໄວ້ອີກປະມານຈັກ 2 ເດືອນຫາ 3 ເດືອນ ຈຶ່ງເປັນສົ່ງໃຫ້ລູກຄ້າ, ໃຫ້ມັນແຂງແຮງວ່າຕິດ 100% ຈຶ່ງສົ່ງ. ແລ້ວລູກຄ້າໄປປູກແລ້ວໝັ້ນໃຈວ່າມັນບໍ່ຕາຍຫັ້ນນະ. ນີ້ ງາມແບບນີ້ເລີຍເດ້. ໝາກມ່ວງແຟນຊີສີ່ສາຍພັນເດີ້.